ສະບາຍດີທຸກຄົນ, ກະເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າຄລິບນີ້ຕຸກກະຈະພາມາເຮັດຜັກສົ້ມ ຫຼືວ່າຜັກດອງຫັ້ນແຫຼະເນາະ. ເອົາໃຈສາຍທີ່ວ່າມັກກິນຜັກດອງ ວ່າຈະມີວິທີການເຮັດແນວໃດ, ດຽວຕຸກຈະພາໄປເຮັດງ່າຍໆເລີຍເນາະທຸກຄົນເນາະ. ອັນນີ້ກໍຄືທີ່ເຫັນຢູ່ນີ້ຈະເປັນຜັກກາດຂຽວ ຫຼືວ່າຜັກກາດຂິວ ຫຼືອີກຊື່ໜຶ່ງທີ່ບ້ານຕຸກເຂົາເຈົ້າເອີ້ນ ກໍຈະເອີ້ນຜັກກາດຕີນໝີເນາະ. ແຕ່ວ່າບໍ່ຮູ້ວ່າບ່ອນອື່ນຫັ້ນເຂົາເຈົ້າເອີ້ນແນວໃດເນາະ ຫຼືວ່າຜູ້ໃດທີ່ວ່າມີຊື່ເອີ້ນທີ່ວ່າຕ່າງຈາກນີ້ກໍລອງຄອມເມັນມາໃຫ້ເບິ່ງເບິ່ງເນາະ. ອັນນີ້ກໍຄືຕຸກກະຈະໃຊ້ຢູ່ປະມານໂລໜຶ່ງ ຫຼືໂລປາຍໜ້ອຍໜຶ່ງ ປະມານນັ້ນແຫຼະທຸກຄົນເນາະ. ຊື້ມາເປັນຖົງທີ່ເຂົາເຈົ້າເຮັດຂາຍຊີ້ ກໍຈະເອົາມາຈີກ ຫຼືວ່າເອົາມາຕັດມາສ້ອຍໃຫ້ເປັນຕ່ອນໃຫ້ນ້ອຍລົງຫັ້ນແຫຼະທຸກຄົນເນາະ. ນີ້ຢ່າງທີ່ເຫັນນີ້ກໍຍັງເປັນຕົ້ນເປັນກາບໃຫຍ່ໆແບບນີ້ເລີຍ. ຕຸກກະຈະເອົາມາສ້ອຍໃຫ້ເປັນຕ່ອນນ້ອຍໆ ແລະເປັນເສັ້ນນ້ອຍໆ ກ່ອນທີ່ເຮົາຈະໄປຕາກແດດ ແລ້ວກໍຈະເອົາມາຄັ້ນ ແລ້ວກໍຈະໄປເຮັດໃນຂັ້ນຕອນຕໍ່ໄປເນາະທຸກຄົນເນາະ. ດຽວກໍມາເບິ່ງນຳກັນເນາະວ່າຈະເຮັດແນວໃດເນາະ. ອັນນີ້ຫຼັງຈາກທີ່ວ່າເຮົາເອົາໄປຕັດໄປສ້ອຍມາໃຫ້ເປັນເສັ້ນນ້ອຍໆປະມານນີ້ແຫຼະທຸກຄົນເນາະ. ນີ້ໄດ້ແລ້ວ ຕຸກກະຈະເອົາໄປຕາກແດດປະມານ 3 ຊົ່ວໂມງປະມານນັ້ນແຫຼະເນາະທຸກຄົນເນາະ. ນີ້ກໍຈະຕາກປະມານນັ້ນ. ນີ້ກໍຄືເລັ່ງລັດຕັດຕອນມາໃຫ້ເບິ່ງແລ້ວທຸກຄົນ ກໍບໍ່ໄດ້ໄປຖ່າຍຕອນທີ່ຕາກ ແຕ່ວ່າຕຸກໃຊ້ເວລາຕາກປະມານ 3 ຊົ່ວໂມງປະມານນັ້ນແຫຼະ. ຜັກກໍໃຫ້ຜັກແບບແຫ້ວ ໃຫ້ຜັກຫັ້ນຍຸບປະມານນີ້ກໍຖືວ່າໃຊ້ໄດ້ແລ້ວເດີທຸກຄົນເດີ. ແບບເຮົາຈະບໍ່ໄດ້ແບບຕາກແທ້ຕາກວ່າຈົນຜັກຫັ້ນແຫ້ງເລີຍ ມັນກະເວລາມາຄັ້ນມັນຈະບໍ່ແຊບຫັ້ນນະທຸກຄົນເນາະ. ກໍຈະໃຫ້ຜັກແຫ້ວໆຍຸບຕົວປະມານນີ້ ເຮົາກໍຈະເອົາມາຄັ້ນໄດ້ແລ້ວຊີ້ນະ. ເຊິ່ງຂັ້ນຕອນນີ້ຕຸກກໍຈະໃສ່ເກືອປະມານ 1 ບ່ວງແກງ ຫຼືວ່າ 1 ຊ້ອນຕວງພູນໆແບບນີ້ແຫຼະທຸກຄົນເນາະ. ກໍຈະໃສ່ ແລ້ວເຮົາກໍຈະມາຄັ້ນເນາະ ຄັ້ນໃຫ້ນ້ຳຂິວຂອງຜັກຫັ້ນອອກເດີທຸກຄົນເດີ. ໃນຂັ້ນຕອນນີ້ສຳຄັນເນາະ ຖ້າວ່າເຮົາຄັ້ນບໍ່ໄດ້ ຜັກເຮົາ ນ້ຳຂິວຂອງຜັກບໍ່ອອກ ເວລາເຮົາໄປເຮັດສົ້ມຫັ້ນນະ ມັນກໍຈະເຮັດໃຫ້ມີກິ່ນຕ່ວງ ມັນກິນມັນຈະບໍ່ແຊບ ມັນຈະບໍ່ສົ້ມເດ້ທຸກຄົນເນາະ. ໃນຂັ້ນຕອນນີ້ສຳຄັນກໍຄື ຕຸກກໍຈະຄ່ອຍຄັ້ນ ຄ່ອຍບີບໃຫ້ນ້ຳຜັກຫັ້ນອອກກ່ອນ ແລ້ວເຮົາເຖິງຈະເອົາໄປລ້າງໃນຂັ້ນຕອນຕໍ່ໄປເນາະ. ອັນນີ້ກໍຫຼັງຈາກທີ່ເຮົາຄັ້ນໃຫ້ນ້ຳຂຽວໆ ນ້ຳຂິວມັນອອກນະທຸກຄົນ ກໍຈະເອົາມາລ້າງນ້ຳເນາະ. ກໍຈະເຫັນເລີຍວ່າເວລາທີ່ວ່າເຮົາຄັ້ນຜັກກໍຈະຊ້ຳໆປະມານນີ້ເຖິງຈະໃຊ້ໄດ້ເດີທຸກຄົນເດີເນາະ. ເພາະວ່າໜຶ່ງສຳຄັນເລີຍຕ້ອງຄັ້ນໃຫ້ນ້ຳຜັກຫັ້ນອອກໃຫ້ໄດ້ ມັນເຖິງຈະບໍ່ມີກິ່ນຂິວເວລາທີ່ວ່າເຮົາເອົາມາແຊ່ມາດອງເນາະ. ອັນນີ້ກໍຈະລ້າງ ການລ້າງນັ້ນໃຊ້ນ້ຳລ້າງຢູ່ປະມານສາມຄັ້ງເດີທຸກຄົນເດີ ສາມນ້ຳກໍໄດ້ແລ້ວເນາະ. ລ້າງ ເພາະວ່າຈະສັງເກດເລີຍ ນ້ຳແລກກໍຈະເຫັນວ່ານ້ຳມັນຈະເປັນຂຽວໆ ນີ້ກໍຄືນ້ຳຜັກຫັ້ນແຫຼະທຸກຄົນ. ກໍຈະລ້າງປະມານສາມນ້ຳ ໃຫ້ນ້ຳຈົນໃສ ເຮົາເຖິງຈະໃຊ້ໄດ້ເນາະ. ດຽວຕຸກກໍຈະຄ່ອຍໆລ້າງໄປໃຫ້ຄົບສາມນ້ຳ ຈົນກວ່າວ່າຈະໃຊ້ໄດ້ເນາະ. ອັນນີ້ຕຸກລ້າງມາກໍຈະເປັນນ້ຳທີສາມແລ້ວເນາະທຸກຄົນເນາະ. ກໍຢ່າງທີ່ບອກໄປ ຢ່າງນ້ອຍຕ້ອງສາມນ້ຳຫັ້ນແຫຼະທຸກຄົນ ເພາະວ່າຕ້ອງໃຫ້ນ້ຳຜັກຫັ້ນເປັນໃສໆ ນ້ຳລ້າງຫັ້ນໃສແລ້ວມັນເຖິງຈະໃຊ້ໄດ້ເນາະ. ຕ້ອງເອົາກິ່ນຂິວຂອງນ້ຳຜັກຫັ້ນອອກເນາະ. ມີລະຫວ່າງທີ່ວ່າເຮົາລ້າງກໍອາດຈະໂຕໃດທີ່ວ່າມັນກ້ານມັນແຂງມັນຫຍັງ ເຮົາກໍຍັງສາມາດບີບ ຫຼືວ່າໃຫ້ມັນອ່ອນມັນຫຍັງ ຊ້ຳໃຫ້ຍຸບໄດ້ອີກໜ້ອຍໜຶ່ງເນາະ ຢູ່ໃນຂັ້ນຕອນນີ້. ເພາະວ່າຖ້າວ່າມັນຍັງ ໂຕໃດທີ່ມັນຍັງແຂງຢູ່ ເວລາໄປກິນມັນກໍຈະກິນມັນກໍຈະບໍ່ແຊບນະທຸກຄົນ. ຕ້ອງບີບໃຫ້ມັນແບບແຕກໆຊ້ຳໆປະມານນີ້ເລີຍເນາະ. ນີ້ຕຸກກໍຈະປັ້ນເອົານ້ຳມັນອອກເນາະ ປັ້ນແຫ້ງໆໜ້ອຍໜຶ່ງເດີທຸກຄົນເດີ. ອັນນີ້ປັ້ນໃຫ້ແຫ້ງເລີຍເນາະ ແລ້ວເຮົາເຖິງຈະໄປເຮັດໃນຂັ້ນຕອນຕໍ່ໄປເນາະ. ອັນນີ້ໄດ້ສ່ຳນີ້ກໍຖືວ່າໃຊ້ໄດ້ແລ້ວເນາະ. ຫຼັງຈາກທີ່ວ່າເຮົາລ້າງຮຽບຮ້ອຍ ຕຸກກໍຈະມາປ່ຽນໃສ່ພາຊະນະທີ່ເປັນຊາມ ເປັນກະລະມັງແບບນີ້ເນາະ. ອັນນີ້ເຮົາຄືຂັ້ນຕອນນີ້ກະສຳຄັນເລີຍ ເປັນສະເຕັບທີສອງທີ່ວ່າເຮົາຈະມາຄັ້ນຫັ້ນແຫຼະທຸກຄົນ. ກໍຄືເກືອກໍຈະໃສ່ຢູ່ 1 ບ່ວງແກງ ຫຼືວ່າ 1 ຊ້ອນຕວງແບບນີ້ແຫຼະທຸກຄົນ. ເປັນບ່ວງທີ່ເຮົາຕັກກິນນີ້ແຫຼະ ກະປະມານ 1 ບ່ວງປະມານນີ້ເນາະ. ສ່ວນຢ່າງອື່ນທີ່ວ່າຈະມີແປ້ງນົວ ນ້ຳຕານ ຕຸກກໍຈະໃສ່ລົງໄປນຳ ແຕ່ຈະໃສ່ແຕ່ຢ່າງລະເຄິ່ງບ່ວງເດີທຸກຄົນເດີ. ສຳລັບຜູ້ໃດທີ່ວ່າບໍ່ຢາກໃສ່ນ້ຳຕານນະ ໄດ້ບໍ່ ໄດ້ເດ້ທຸກຄົນ. ແຕ່ວ່າຕຸກຫັ້ນລອງແລ້ວສູດນີ້ເນາະ ໃສ່ນ້ຳຕານຢ່າງລະເຄິ່ງ ນ້ຳຕານເຄິ່ງ ແປ້ງນົວເຄິ່ງ ແລ້ວກໍເກືອ 1 ບ່ວງ. ເວລາກິນນະ ລົດຊາດມັນຊິກົມກ່ອມແບບພໍດີເລີຍນະທຸກຄົນເນາະ. ນີ້ຫຼັງຈາກທີ່ວ່າໃສ່ ເຮົາກໍຈະມາ ຄຸກເຄົ້າໃຫ້ເຂົ້າກັນເນາະ. ໃນຂັ້ນຕອນນີ້ເຮົາບໍ່ເຖິງຂັ້ນທີ່ວ່າເຮົາຕ້ອງບີບຕ້ອງຄັ້ນແຮງໆເດ້ທຸກຄົນ, ເຮົາຈະຄຸກເຄົ້າພໍໃຫ້ແບບເກືອ ແປ້ງນົວ ນ້ຳຕານ ອີ່ຫຍັງເຮົາເຂົ້າກັນໃຫ້ທົ່ວກັບຜັກ ກໍຖືວ່າໃຊ້ໄດ້ເນາະ. ແລ້ວອັນນີ້ກໍຄືຈະເປັນນ້ຳເຂົ້າໝ່າ ຫຼືວ່ານ້ຳຊາວເຂົ້າເນາະ. ນ້ຳຊາວເຂົ້າກໍຄືແນະນຳໃຫ້ເປັນເຂົ້າໜຽວແຫຼະທຸກຄົນ. ເວລາທີ່ວ່າເຮົາຈະໝ່າເຂົ້າ ກ່ອນທີ່ເຮົາຈະໄປໜຶ້ງ ເຮົາເອົາເຂົ້າແຊ່ນ້ຳ ເຮົາກໍຈະເອົາເຂົ້າຕົວນັ້ນ ນ້ຳເຂົ້າຫັ້ນແຫຼະ ທີ່ວ່າມາແຊ່ ມາໃສ່ໃນຜັກສົ້ມ ຫຼືວ່າຜັກດອງຂອງເຮົາເນາະ, ມັນກໍຈະໄດ້ແບບແຊບ ມັນຈະມີກິ່ນຫອມຫັ້ນນະທຸກຄົນເນາະ. ຕຸກກໍຈະພໍແບບຊາວໆ ຫຼືວ່າຄຸກເຄົ້າໃຫ້ເຂົ້າກັນ ໃຫ້ເກືອໃຫ້ຫຍັງເຮົາລະລາຍໜ້ອຍໜຶ່ງເນາະ. ອັນນີ້ເພື່ອຄວາມແນ່ໃຈ ຕຸກກໍຈະມາຊິມເບິ່ງໜ້ອຍໜຶ່ງເນາະທຸກຄົນເນາະ. ແຕ່ວ່າອັດຕາສ່ວນທີ່ວ່າເຮັດມື້ນີ້ນະ ພໍດີເປະເລີຍທຸກຄົນ, ກິນກໍພໍດີ ແບບບໍ່ໄດ້ປຸງຫຍັງເພີ່ມເລີຍຊີ້ນະ. ຫຼັງຈາກທີ່ວ່າເຮົາໄດ້ຮຽບຮ້ອຍ ລົດຊາດກໍພໍດີແລ້ວເນາະ, ກໍຄືຈະເອົາມາໃສ່ໃນໂຖ ຫຼືວ່າພາຊະນະບັນຈຸແບບນີ້ແຫຼະທຸກຄົນ ເພື່ອວ່າທີ່ເຮົາຈະເອົາໄປເກັບເນາະ. ຖ້າວ່າຜູ້ໃດທີ່ວ່າຢາກກິນໄວ ກໍອາດຈະເອົາໄວ້ອຸນຫະພູມຂ້າງນອກ ອາດຈະມື້ໜຶ່ງສອງມື້ກໍກິນໄດ້ແລ້ວເດ້ທຸກຄົນ. ແຕ່ວ່າຕຸກຫັ້ນເຮັດທຸກຄັ້ງກໍຈະເອົາ ເຮັດແລ້ວກໍຄືຈະເອົາຜັກ ຫຼືວ່າຈະເອົາເຂົ້າໄວ້ໃນຕູ້ເຢັນເລີຍເນາະ, ປະມານອາທິດໜຶ່ງເອົາມາກິນກໍພໍດີກິນ, ລົດຊາດຈະສົ້ມພໍດີ ຈະບໍ່ສົ້ມແຮງຫັ້ນນະທຸກຄົນ. ນີ້ຕຸກກໍຈະຍັດໃສ່ໃຫ້ໝົດເລີຍເນາະ. ອັນນີ້ເຮົາກໍຈະເອົາຈອງ ຫຼືວ່າບ່ວງອັນໃດກໍໄດ້ ທີ່ວ່າຈະມາເຕັກ ຫຼືວ່າມາເນັ້ນໃຫ້ຜັກຫັ້ນຈົມ ຫຼືວ່າໃຫ້ນ້ຳມັນຖ້ວມຜັກເນາະທຸກຄົນເນາະ. ຖ້າວ່ານ້ຳບໍ່ຖ້ວມຫັ້ນນະ ຜັກສົ້ມຈະຕ້ວງ ຈະມີກິ່ນເໝັນເດ້ທຸກຄົນ, ມັນຈະບໍ່ແຊບ ແລ້ວກໍຈະບໍ່ເປັນກິນ. ເພາະສະນັ້ນແນະນຳວ່ານ້ຳຕ້ອງໃຫ້ຖ້ວມຜັກເນາະ. ນີ້ຕຸກກໍຈະໃຊ້ແຜ່ນແຣັບອາຫານມາປົກອີກເທື່ອໜຶ່ງ ແລ້ວກໍຈະປິດຝາແບບນີ້ເນາະ, ເພາະວ່າຝາກໍຈະບໍ່ໄດ້ເປັນແບບເປັນກ້ຽວຫັນຫັ້ນນະທຸກຄົນ, ກໍເລີຍຕ້ອງໄດ້ໃຊ້ເປັນພລາສຕິກແຣັບໄວ້ອີກເທື່ອໜຶ່ງ. ຫຼັງຈາກໄດ້ແບບນີ້ ຕຸກກໍຈະເອົາໄປພັກໄວ້ໃນຕູ້ເຢັນຈົນກວ່າຈະເປັນກິນ ແລ້ວຈະມາເຮັດໃຫ້ເບິ່ງອີກເນາະ. ອັນນີ້ກໍຄືຄົບ 1 ອາທິດພໍດີທີ່ວ່າຕຸກແຊ່ໄວ້ໃນຕູ້ເຢັນເດ້ທຸກຄົນ. ເວລາກິນນັ້ນ ຕຸກມັກເອົາມາຍຳແບບນີ້ຫັ້ນນະ, ກໍຄືຈະໃສ່ພິກແຫ້ງປົ່ນ ຫຼືວ່າພິກແຫ້ງຂົ້ວແຫຼະທຸກຄົນ, ຫອມຊອຍ ຫອມປ້ອມ ຫອມບົ່ວ ເປັນຂີງ ຫຼືວ່າພິກສົດ ເຮົາກໍສາມາດມາປຸງໄດ້ໃນຂັ້ນຕອນນີ້ ຕອນທີ່ວ່າເຮົາຈະກິນນີ້ແຫຼະທຸກຄົນ. ເອົາມາຍຳມາຊຸບແບບນີ້ອີກລອບໜຶ່ງຫັ້ນນະ ມັນກໍຈະແຊບເນາະ. ຖ້າວ່າຜູ້ໃດທີ່ວ່າມີເປັນມະເຂືອເປາະຫັ້ນນະ ໃສ່ໄດ້ເດ້ທຸກຄົນ, ແຕ່ຕຸກບໍ່ມີ ກໍເລີຍໄດ້ແຕ່ຫອມຊອຍ ແລ້ວກໍຂີງ ແລ້ວກໍພິກປົ່ນປະມານນີ້ເນາະ. ອັນນີ້ກໍຈະແຊບ ກິນພໍດີແຊບເລີຍ. ນີ້ຕຸກກໍຈະມາຄົນຄຸກເຄົ້າໃຫ້ເຂົ້າກັນເລີຍໃນຂັ້ນຕອນນີ້ເນາະ. ສົ້ມຜັກຫັ້ນນະ ຖ້າວ່າສີປະມານນີ້ ທຸກຄົນຈະສັງເກດເລີຍ ຈະສົ້ມພໍດີກິນ ຈະບໍ່ສົ້ມແຮງ ຈະບໍ່ຫຍັງຫັ້ນນະ. ແຕ່ຖ້າວ່າສີຜັກເຫຼືອງກວ່ານີ້ຫັ້ນ ຮັບຮອງວ່າຜັກຈະສົ້ມແຮງເດ້ທຸກຄົນ. ເພາະສະນັ້ນສັງເກດສີປະມານນີ້ພໍດີກິນເລີຍເນາະ. ນີ້ການເຮັດຜັກສົ້ມ ຫຼືວ່າຜັກດອງເນາະ, ຜັກກາດສົ້ມ ຜັກກາດດອງ ກໍບໍ່ໄດ້ມີຫຍັງຫຍຸ້ງຍາກເລີຍທຸກຄົນ. ສູດນີ້ລອງເຂົ້າມາເບິ່ງ ແລ້ວກໍລອງເອົາໄປເຮັດກິນເບິ່ງໄດ້ເນາະທຸກຄົນ. ສູດນີ້ ອັດຕາສ່ວນນີ້ທີ່ເຮັດກໍຖືວ່າພໍດີເປະເລີຍທຸກຄົນເນາະ. ສຳລັບມື້ນີ້ຫັ້ນກໍຂໍຝາກໄວ້ເທົ່ານີ້ເນາະ ສຳລັບຄລິບຜັກດອງ. ຖ້າຜູ້ໃດທີ່ວ່າຢາກລອງໃຫ້ເຮັດເມນູໃດ ຫຼືວ່າອາຫານອັນໃດ ລອງຄອມເມັນມາເບິ່ງໃຕ້ຄລິບວິດີໂອ ດຽວຕຸກກໍຈະລອງໄປເຮັດໄປຫາມາໃຫ້ເບິ່ງເນາະ. ສຳລັບນີ້ຕ້ອງຂອບໃຈສຳລັບທຸກການຮັບຊົມຫຼາຍໆເນາະ.